ສະບາຍດີທຸກຄົນ, ມື້ນີ້ເຮົາຈະມາເບິ່ງຮູບແບບຕະຫຼາດກັນເນາະວ່າ ຮູບແບບຕະຫຼາດເຮົາມີຈັກຮູບແບບ? ຈະແນະນຳເລີຍ ຮູບແບບຕະຫຼາດຂອງເຮົາຈະມີຢູ່ສາມແບບເນາະ. ດຽວມ່ວນຈະລົບໂຕນີ້ອອກກ່ອນ. ໂອເຄ ຫຼັກໆເຮົາຈະເອົາເປັນແນວຮັບແນວຕ້ານມາເດີ້. ຮູບແບບຕະຫຼາດຂອງເຮົາເນາະ ຈະມີຢູ່ສາມແບບເນາະ ກໍຄື ປັດຈຸບັນນີ້ເຂົາເຈົ້າເອີ້ນວ່າຕະຫຼາດໄຊເວເນາະ. ອັນນີ້ເຂົາເຈົ້າເອີ້ນວ່າຕະຫຼາດໄຊເວ. ໄຊເວຈັ່ງໃດນີ້ ເຫັນບໍ່? ຫຼິ້ນຢູ່ໃນກອບນ້ອຍໆນີ້ ບໍ່ສາມາດທະລຸອອກກອບນີ້ ເຂົາເຈົ້າເອີ້ນວ່າຕະຫຼາດໄຊເວເດີ້. ອັນນີ້ຄືເອີ້ນຕະຫຼາດໄຊເວເນາະ. ປັດຈຸບັນນີ້ເຂົາເຈົ້າເອີ້ນວ່າຕະຫຼາດໄຊເວ. ຮູບແບບນີ້ ຖ້າຫຼີກລ່ຽງໄດ້ກໍຫຼີກລ່ຽງເນາະ, ແຕ່ວ່າອາດຈະມີບາງຄົນທີ່ເຂົາເຈົ້າຖະໜັດໄຊເວ ຄືເຂົາຈະຫຼິ້ນຢູ່ໃນກອບ ຈະຕີ ຕະຫຼາດຫຼິ້ນຢູ່ໃນກອບເນາະ. ແລ້ວມາເບິ່ງຕະຫຼາດເທຣນເນາະ. ອັນນີ້ຈະເປັນຕະຫຼາດເທຣນຂາລົງເດີ້ທຸກຄົນເດີ້. ສັງເກດເນາະ ສັງເກດແຕ່ຈຸດໆນີ້ລົງມາ ອັນນີ້ເອີ້ນວ່າຕະຫຼາດເທຣນຂາລົງເນາະ. ໃນນີ້ເຫັນບໍ່? ສັງເກດເຫັນຕະຫຼາດ ອັນນີ້ເອີ້ນວ່າຕະຫຼາດເທຣນຂາລົງ ເຮົາມີໜ້າທີ່ຕາມຂາຍຢ່າງດຽວເນາະ. ອັນນີ້ຄືຮູບແບບຕະຫຼາດເດີ້. ສັງເກດໂດຍລວມນີ້ ນັບແຕ່ຈຸດນີ້ລົງມາ ແຕ່ຈຸດນີ້ແຫຼະເນາະ ຈຸດນີ້ລົງມານະ ເອີ້ນວ່າຕະຫຼາດເທຣນຂາລົງເນາະ. ແລ້ວຈຸດນີ້ ນັບແຕ່ຈຸດນີ້ຂຶ້ນເມືອ ເອີ້ນວ່າຕະຫຼາດເທຣນຂາຂຶ້ນເນາະ ເຫັນບໍ່? ຕະຫຼາດຂອງເຮົາກໍຈະມີຢູ່ຫ້າຮູບແບບ ມີສາມຮູບແບບເນາະ ຕະຫຼາດເທຣນຂາລົງ ຕະຫຼາດເທຣນຂາຂຶ້ນ ຕະຫຼາດໄຊເວ ເປັນຕະຫຼາດທີ່ວ່າຄ່ອນຂ້າງວ່າອັນຕະລາຍເນາະ ບໍ່ຕ້ອງເທຣດກໍໄດ້ເນາະ. ເຮົາດີແທ້ ເຮົາເທຣດຕາມຕະຫຼາດເທຣນຂາລົງ ເຮົາຢໍເບິ່ງໄກໆໂລດ ມັນເຮົາຈະເຫັນເນາະ. ແລ້ວຈຸດທີ່ຄວນເຂົ້າອໍເດີທີ່ວ່າສາມາດສ້າງກຳໄລ ເຮົາຢ່າລືມແນວຮັບແນວຕ້ານເນາະ ເຮົາມາຕີແນວຮັບແນວຕ້ານ ເມື່ອເວລາທີ່ວ່າຕະຫຼາດເນາະ ເມື່ອເວລາທີ່ຕະຫຼາດລົງມາຈຸດຕ່ຳສຸດນີ້ ຄືຈຸດໆນີ້ເນາະ ກັບຈຸດໆນີ້ ຖ້າຢາກເກັງກຳໄລຈາກຕະຫຼາດແທ້ໆ ແມ່ນລໍຈຸດທີ່ວ່າມັນລົງມາຈ້ຳ ມາຕ່ຳສຸດເນາະ ມັນລົງມາຕ່ຳສຸດນີ້ ສັງເກດເບິ່ງປາຍໄສ້ທຽນນີ້ເນາະ ລົງມາຕ່ຳຈຸດໆນີ້ ທຽນອອກຜົນມັນຈະເປັນຊື່ເລີຍ ເຫັນບໍ່? ຕະຫຼາດເນາະ ຖ້າວ່າຢາກສ້າງກຳໄລແທ້ໆ ແມ່ນລໍ ໃຫ້ຕະຫຼາດລົງມາຕ່ຳກັບແນວຮັບຕ່ຳສຸດ ແລ້ວຂຶ້ນໄປຈ້ຳກັບແນວຕ້ານສູງສຸດ ແລ້ວກໍກົດຂາຍ. ນີ້ ສັງເກດຈຸດໆນີ້ແມ ນີ້ກໍພຽງກັນ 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 ນີ້ກໍພຽງກັນ. ອັນນີ້ຄືແນວຕ້ານເນາະ ຄືແນວຕ້ານຢູ່ເທິງສຸດ. ຖ້າວ່າຈຸດສ້າງກຳໄລ ເຮົາຈະອອກອໍເດີໃນຈຸດທີ່ວ່າມັນຂຶ້ນໄປຕ່ຳແນວຕ້ານແລ້ວກົດຂາຍ. ຈຸດທີ່ຈະສ້າງກຳໄລ ເຮົາລໍຈັງຫວະຈົນກວ່າ ປັດຈຸບັນນີ້ເນາະ ມັນເປັນໄຊເວ ລໍໃຫ້ມັນລົງມາຕ່ຳກັບແນວຮັບຕ່ຳສຸດແລ້ວຈຶ່ງກົດຊື້ຂຶ້ນເມືອ ເປີເຊັນ ຫຼືວ່າໂອກາດສ້າງກຳໄລມີຫຼາຍເນາະ. ອັນນີ້ກໍຄືຮູບແບບຂອງຕະຫຼາດເຮົາເນາະ ມີສາມຮູບແບບເນາະ. ຖ້າວ່າລໍຕະຫຼາດໃດ ມີແຕ່ລໍໃຫ້ມັນລົງມາຈ້ຳກັບແນວຮັບແລ້ວກົດຊື້, ລໍຕະຫຼາດໃດໃຫ້ມັນຂຶ້ນເມືອຕ່ຳກັບແນວຕ້ານສູງສຸດແລ້ວກົດຂາຍເນາະ. ຄລິບນີ້ກະຈະບໍ່ໄດ້ມີຫຍັງຫຼາຍເນາະ, ອັນນີ້ຮູບແບບຕະຫຼາດ ລໍເປັນກະກຳໄລຢູ່ເນາະທຸກຄົນເນາະ.